ສະບາຍດີພີ່ນ້ອງ ມື້ນີ້ເຮົາຊິມາເຮັດເມນູ ກ້ອຍຫາງງົວ ກ້ອຍຫາງຄວາຍ ໂຕໜຶ່ງມີອັນໜຶ່ງ ຂັ້ນຕອນທຳອິດ ເຮົາຊິມາຊອຍກ່ອນເນາະ ເປື່ອຍຢູ່ບໍ່? ຍັງບໍ່ເປື່ອຍ ປາດເປັນອັນນີ້ໂຕ ກຳລັງຮ້ອນໆເລີຍ ເຂົາເຈົ້ານະ ໄດ້ເຂົາເຈົ້າ ກ້ອຍບໍ່ເລີຍນະ ກ້ອຍ ຄັກເລີຍກ້ອຍ ຫາບໍ່ໄດ້ປີ້ງເດ້ພໍ່ ບໍ່ເນົ່າບໍ່? ເນົ່າຫັ້ນແຫຼະ ໂອ້ ເປັນຕາກິນວ່າ ຈະຖ່າຍຮູບໄວ້ຢູ່ເລີຍ ເບິ່ງເດີ ເຟສ ຢູທູບ ໃຫ້ຕິດຕາມແລ້ວກໍເບິ່ງແຫຼະ ເອົາອັນຫົວສີໄຄມາຂັດສີສະວີວັນໃຫ້ ແລ້ວເຮົາກໍຊອຍ ກໍບັນຍາຍໄປນຳ ຜູ້ບ່າວຫັ້ນ ຜູ້ບ່າວຢູ່ໃສ? ບ່າວຢູ່ໃຕ້ແຫຼະ ແຫ່ນແລ້ວໄດ້ໃຫຍ່ນະ ບ່າວປະຕູທີ່ເຮົາຖ່າຍວິດີໂອຢູ່ ໂທມາກິນແລ້ວ ຄອຍຫ່າງ ຜູ້ບ່າວມັນ ແຊບແນ່ນອນພີ່ນ້ອງ ເມນູກ້ອຍຫາງບັບຟາໂລ ຫາງເວົ້າວ່າແນວໃດ? ວ່າກໍຫາງໂລດແລ້ວ ກ້ອຍຫາງບັບຟາໂລ ແຊບແນ່ນອນ ອັນນີ້ແຫຼະອາຫານແລງຂອງເຮົາມື້ນີ້ ຖືວ່າອາຫານດີເຕີບ. ໂຕໜຶ່ງມີອັນໜຶ່ງ ຊ່ອຍໆ ເຮົາຖ່າຍແລ້ວເຮົາກໍດອກໄວ້ ດອກໄວ້ຈົນຮອດຂັ້ນຕອນທີໜຶ່ງເຮົາກໍເຮັດ ຊອຍ ຊອຍ ແລ້ວເພື່ອຈະມາເຮັດເມນູກ້ອຍ. ເຈົ້າໜ້ອຍເຮົາກໍໄດ້ກ້ອຍແລ້ວທ່ານຜູ້ຊົມ ໃກ້ຊິແລ້ວລະ ຫາງໜຶ່ງນີ້ກໍໄດ້ຫຼາຍເຕີບຢູ່ ກະຊາມໜຶ່ງ ມາເດີ ມາເດີ ກິນນຳກັນເດີ ໄຂ່ກໍຍັງຢູ່ນະ ບໍ່ແມ່ນບໍ່ຍັງນະ ກິນ ກ້ອຍໄປພ້ອມ ກິນໄປນຳ. ສຸກຈິບະ. ມີໄວ້ຕົ້ມກິນມື້ອື່ນ ແມ່ນວ່າໝົດໂທລະສັບ ຕິດລິຂະສິດເຂົານະ. ຫອມແຂ້ວເຮົາຈົນເຕັມ ຈຸເບິ່ງນີ້ ຊີ້ນຕິດແຂ້ວຈານຟາລີ ຫອມແຂ້ວຈົນເຕັມ ເຖິງໂລເຕັມແຂ້ວ ພໍແລ້ວນະມາ. ແຕ່ເພິ່ນເອີ້ນໃຜ? ລາວເອີ້ນໃຜ? ຫຶ? ບໍ່ຈັກ. ແລ້ວເລີຍ ລົງມືເລີຍ. ຜູ້ໃດເອົາໝາກຫຸ່ງມາໃຫ້ຫັ້ນບໍ? ຈັກ ເອົາເວລາບໍ? ເອົາຕໍ່ ຢ່າບັງກ້ອງຕິ ເອົາໃສ່ກ້ອງ. ຕອນນີ້ເຮົາກໍຊິລົງມືກ້ອຍແລ້ວທ່ານຜູ້ຊົມ. ໂອ້ ຊອຍເຮົາສ້າງແລ້ວ. ເອົາມາ ແນວກ້ອຍ ເອົາຫຍັງ? ມີຫຍັງແດ່? ເຂົ້າຂົ້ວ ພິກ ແປ້ງນົວ ມີແປ້ງນົວ. ໂອ້ ນ້ຳປາຢູ່ໃສວະ? ມີເຂົ້າຂົ້ວ ນ້ຳປາຫັ້ນຢູ່ເທິງ. ເກີເອົາບໍ່? ເກີນະ. ຢາກໄດ້ນ້ຳປາ ນ້ຳປາຢູ່ເທິງ. ເອີ້ນບອກສ່ຽວໄປເອົາໄດ້. ໄປລະ. ໄປໃສ? ຫຶ? ຂຶ້ນໄປເອົານ້ຳປານ້ອຍມາໃຫ້ແດ່. ໃນກະເຕາະຕັ້ງຢູ່ນອກ. ແມ່ ຈາກຫາງງົວກ່ອນ. ໃສ່ແປ້ງນົວແລ້ວກະໃສ່ເຂົ້າຂົ້ວ. ຢາກໃຫ້ແຊບກໍໃສ່ແປ້ງນົວຫຼາຍ ໆ. ໝາກເຜັດເດ້ ເຜັດຂົ້ວ. ເຜັດຂົ້ວບໍ? ແມ່ນ. ອ້າວ ແປ້ງນົວກໍໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ແນວນັ້ນ ຕາມຫຼັກການມັນ ອາຈານວາລີກ່າວໄວ້. ບໍ່ໃສ່ຫຼາຍເນາະ ຈະມັນເຜັດ. ຜູ້ໃດມັກເຜັດກໍໃສ່ຫຼາຍໆ ມັກເຜັດ. ຜູ້ໃດບໍ່ມັກເຜັດກໍບໍ່ໃສ່ ຜູ້ໃດມັກເຜັດກໍໃສ່ຫຼາຍໆ ເພາະວ່າມັນຍັງຊິໄດ້ກັບອີກ. ລ້າງຜັກບົວໃຫ້ແດ່ ມາແຕ່ເວົ້າ ລ້າງຜັກບົວ. ອັນນີ້ໝີ່ຫວຽດ ມັນໝີ່ຈັ່ງຊີ້ ຫວຽດ ຢູ່ໃນກະເຕາະ ຕັ້ງຢູ່ນອກ ກະເຕາະມີອັນນັ້ນຫັ້ນແລ້ວ. ຮຽກວ່າ ປອງເບຍ. ເອົາ ໄມ່ໃຊ່ຜັກບົວ ມີບໍ່ຊະ? ໂອ້ໂຫ ປອງເບຍເຮັດຫຍັງ? ຈັກຫໍ່ທຸກຄົນ? ແລ້ວແຕ່ ເຮົາກໍຊອຍຫອມ ເພື່ອຈະ ໃສ່ຫົວສີໄຄນີ້ ໃສ່ ໃສ່ຕາມໃຈມັກ ຜັກຫອມກໍມັກຫຼາຍໆ ມັກຫອມໆກໍໃສ່ຫຼາຍໆ ມັກຫອມຫຼາຍກໍໃສ່ຫຼາຍ. ນ້ຳປາພີ່ນ້ອງ ເພາະວ່າເຮົາມີຜັກຫອມ ລຸ້ນຈິ๋ວຕິ. ຜູ້ຊີມ ຜູ້ຊີມ ຜູ້ເຮັດ ຕັ້ງໃຈຂະໜາດຜູ້ ຮັບຮອງວ່າແຊບ ເບິ່ງຈາກຫຸ່ນກໍໄດ້. ໃສ່ໃຈລົງໄປ. ມີນັກຊີມມາຖ້າອີກຢູ່ນອກພຸ້ນ. ໃສ່ໝາກນາວ ໄປໃສ່ບັດນີ້ ໃສ່ ໃສ່ ໃຈເຢັນໆ. ກ້ອຍກໍໃສ່ໝາກນາວ ແມ່ນ ມັກສົ້ມກໍໃສ່ສົ້ມ ບໍ່ມັກກໍບໍ່ໃສ່. ແລ້ວແຕ່ສູດໃຜສູດມັນ ແຕ່ວ່າສູດຂ້າພະເຈົ້ານະແບບນີ້ ໃສ່ຫົວຈະໂຄ. ເພິ່ນໂທເອີ້ນໃຜເກາະ? ຊິບໍ່ໄດ້ກິນເບຍເນາະ. ເນັດເຕັງໝົດລະເຖົ້າ. ບໍ່ໄດ້ເຊື່ອມເລີຍ ເພາະຄວາມມັນໝາ. ກຳລັງຊິແລ້ວ. ປາ ຄົນປາໃຫ້ກິນໄດ້ປະ? ບໍ່ໄດ້ ເມຍກໍມີ ເອີ ບໍ່ເອົາ. ໄປສະຫວັນລະ ລູກບໍ່ສຳບາຍ. ອັນນີ້ຫາຕົ້ມຄືນບໍ່? ຢ່າຊະ ເອີ ໂອ້ຍ ລາບຊີ້ນແລ້ວນະ ໄວ້ກິນປົ່ນມື້ອື່ນກ່ອນຊະ ປາກ່ອນ. ໃຊ້ປາຫະ? ບໍ່ ຂ້ອຍຈະໄວ້ປົ່ນມື້ອື່ນ ນະ ໄວ້ກິນຜູ້ດຽວເອງ. ໂຢ ແມ່ນມັນແລ້ວ. ເປັນອັນເສັດສິ້ນ ຊີມເລີຍ ຊີມ ຊີມ ຊີມ. ປາດຸກບໍ່? ໂອ້ ຍັງບໍ່ພໍນ້ຳປາພີ່ນ້ອງ ແຊບລະ. ຊິບົກມື້ອື່ນ. ຜັກຫອມມັນເດ້ ຫອມລາບ ຍັງຫອມລາບ ເອົາມາຫອມລາບ. ບອກໄດ້ຄຳດຽວວ່າອະລ່ອຍ ອະລ່ອຍມາກ ແຊບຫຼາຍເດີພີ່ນ້ອງ. ແຊບຫຼາຍທ່ານຜູ້ຊົມ ດຽວຂ້ອຍຊິຊອຍ. ເອົາ ລ້າງກ່ອນຕິ. ເອີ ຜັກຫອມກໍບໍ່ແມ່ນຜັກຫອມຂູດ ຜັກຫອມຝຣັ່ງ. ກ້ອງຢູ່ໃສ ມັນຄືບໍ່ໂຟກັສ? ເບິ່ງ ແຊບແນ່ນອນ. ກ່ອນຊິກິນແຊບຕ້ອງເຮັດລີ້ນຍາວໆ ແຫຼບອອກມາຍາວໆ ຕິ. ຄືຢູ່ໃດ ຄືຢູ່ໃດ ລະດັບເຊຟ ກະທະຍ່າງ ລະດັບເຊຟໂຣເລັກ. ມີສອງເມນູຈ້ະ ຕົ້ມໝີ່ ຫອຍມືບັດນີ້ ອາຫານຫຼັກຂອງ ຮ້ອນໆ ຈ້າ ໃສ່ຜັກຫຼາຍໆ ຈຶ່ງຊິສະດວກ. ຂອບໃຈທີ່ຕິດຕາມຊົມເດີ ມື້ໜ້າຕິດຕາມເບິ່ງອີກ. ວ່າເຮົາຊິມີເມນູຫຍັງມານຳສະເໜີ. ຂອບຄຸນຂອບໃຈຫຼາຍໆ. ບາຍບາຍ. ເອົ້າ.